ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບມື້ນີ້ພົບກັບຂ້າພະເຈົ້າເຊັ່ນເຄີຍ ໃນລາຍການເລື່ອງເລົ່າປະຫວັດສາດ ແລະ ພົງສາວະດານລາວ. ແລະ ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບເລື່ອງເລົ່າປະຫວັດສາດ ແລະ ພົງສາວະດານລາວ ຜ່ານຊ່ອງສາຍເລືອດລາວສູ່ບັນດາທ່ານຟັງ. ສຳລັບ EP ທີ 1 EP ທີ 2 EP ທີ 3 ນັ້ນ ຂ້າພະເຈົ້າໄດ້ເລົ່າກ່ຽວກັບອານາຈັກລາວບູຮານທີ່ຕັ້ງຢູ່ນອກດິນແດນຂອງອານາຈັກລາວໃນປັດຈຸບັນນີ້ ແລະ EP ທີ 4 ກໍຍັງເປັນອານາຈັກລາວບູຮານທີ່ຕັ້ງຢູ່ນອກດິນແດນລາວເຊັ່ນດຽວກັນ, ເຊິ່ງຂ້າພະເຈົ້າຈະເລົ່າກ່ຽວກັບອານາຈັກໜອງແສ. ສຳລັບອານາຈັກໜອງແສນີ້ຖືກສ້າງຕັ້ງຂຶ້ນໃນປີ ຄ.ສ. 221 ທ່າມກາງຄວາມຂັດແຍ່ງພາຍໃນຂອງສັກດິນາຈີນ, ເຮັດໃຫ້ສັກດິນາຈີນແຕກແຍກເປັນສາມກົກ. ສວຍໂອກາດນີ້, ຄົນລາວໄດ້ອົບພະຍົບລົງມາທາງຕອນໃຕ້ ແລ້ວເຕົ້າໂຮມກັນເຂົ້າ ສ້າງຕັ້ງເປັນເມືອງຂອງຕົນຂຶ້ນຢູ່ໃນເຂດມົນທົນເສສວນໃນປັດຈຸບັນ, ເຊິ່ງລວມມີຫົກຫົວເມືອງ. ໃນຫົກຫົວເມືອງນັ້ນປະກອບມີບັນດາເມືອງດັ່ງນີ້: ໜຶ່ງ ເມືອງມົງຊຸຍ ໄດ້ແກ່ເມືອງຊຸຍ, ສອງ ເມືອງເຢຍເຊີ, ສາມ ເມືອງລ້ານກົງ ໄດ້ແກ່ເມືອງລ້ານກຸ້ງ, ສີ່ ເມືອງເທັງຊຽງ ໄດ້ແກ່ເມືອງທົ່ງຊ້າງ, ຫ້າ ເມືອງຊີລ້ານ ຫຼືວ່າເມືອງຊຽງລ້ານ ແລະ ກະເມືອງທີຫົກ ໄດ້ແກ່ເມືອງມົງເຊ ໄດ້ແກ່ເມືອງໜອງແສ ທ່ານຜູ້ຊົມ. ແລະກະໃນຫົກຫົວເມືອງນີ້ ແມ່ນເມືອງໜອງແສເປັນເມືອງທີ່ໃຫຍ່ກວ່າໝູ່ ແລະ ມີຄວາມຈະເລີນກວ່າໝູ່. ມາໃນປີ ຄ.ສ. 225 ອານາຈັກໜອງແສກໍຖືກພວກສັກດິນາຈີນເຂົ້າມາຮຸກຮານ, ເຊິ່ງນຳໂດຍຂົງເບັງ ແມ່ທັບຄົນສຳຄັນຂອງເລົ່າປີ. ປະຊາຊົນຊາວໜອງແສກໍໄດ້ດຳເນີນການຕໍ່ສູ້ເປັນເວລາຫຼາຍປີ, ແຕ່ກໍບໍ່ສາມາດຕ້ານທານກອງທັບຂອງຂົງເບັງໄດ້, ເຮັດໃຫ້ອານາຈັກໜອງແສຕົກຢູ່ພາຍໃຕ້ການປົກຄອງຂອງສັກດິນາຈີນເປັນເວລາຫຼາຍປີ. ຈາກນັ້ນ, ຄົນລາວກໍພາກັນອົບພະຍົບລົງມາທາງຕອນໃຕ້, ຈົນມາຮອດປະມານປີ ຄ.ສ. 395 ກຸ່ມຄົນລາວທີ່ຍັງອາໄສຢູ່ໃນນະຄອນທັງຫົກ ໄດ້ກອບກູ້ເອກະລາດອິດສະຫຼະພາບຄືນ ແລະ ສືບຕໍ່ປົກຄອງເປັນເອກະລາດພໍໃຜພໍລາວ. ຈົນມາຮອດປີ ຄ.ສ. 649 ຂຸນສີນຸໂຣ ຫຼື ສີຫະນະຣະ ໄດ້ທ້ອນໂຮມອານາຈັກທັງຫົກເຂົ້າເປັນເອກະພາບ ແລ້ວເອີ້ນວ່າອານາຈັກໜອງແສ, ມີເມືອງໜອງແສເປັນເມືອງສູນກາງການປົກຄອງ. ເມື່ອຂຸນສີນຸໂຣໄດ້ສິ້ນພະຊົນແລ້ວ, ຂຸນໂລເຊັງ ຫຼືວ່າຂຸນຫຼວງໜອງແສ ຜູ້ເປັນໂອລົດຂອງຂຸນສີນຸໂຣ ກໍໄດ້ຂຶ້ນປົກຄອງລາຊະບັນລັງແທນໃນປີ ຄ.ສ. 685. ໃນສະໄໝການປົກຄອງຂອງຂຸນໂລເຊັງນີ້, ພະອົງໄດ້ເດີນທາງໄປປະເທດຈີນ ຫຼືວ່າໄປອານາຈັກຈີນ ເພື່ອສ້າງສາຍສຳພັນອັນດີກັບຈີນ, ເຮັດໃຫ້ບ້ານເມືອງມີຄວາມສະຫງົບສຸກ. ເມື່ອການສິ້ນພະຊົນຂອງຂຸນໂລເຊັງແລ້ວ, ເຫດການປະຫວັດສາດຂອງອ້າຍລາວໃນອານາຈັກໜອງແສ ກໍບໍ່ໄດ້ມີການສະແດງອອກທີ່ຈະແຈ້ງ, ແຕ່ກໍໄດ້ມີການກ່າວອ້າງກັນມາວ່າ ມີກະສັດປົກຄອງອານາຈັກໜອງແສເຖິງສາມພະອົງ, ກ່ອນຈະມາຮອດລາຊະການຂອງຂຸນບໍລົມມະຫາລາດ. ໃນປີ ຄ.ສ. 729 ຂຸນບໍລົມລາຊາທິລາດໄດ້ຂຶ້ນປົກຄອງອານາຈັກໜອງແສ, ຊຶ່ງກົງກັບລາຊະການທີເຈັດ ຕາມລຳດັບຂອງກະສັດວົງຕະກຸນອານາຈັກໜອງແສ. ພະອົງໄດ້ປັບປຸງອຳນາດການປົກຄອງໃຫ້ເຂັ້ມແຂງ. ໃນເວລານີ້, ສະພາບການພາຍໃນອານາຈັກໜອງແສມີຄວາມສະຫງົບສຸກ ແລະ ມີຂອບເຂດອັນກວ້າງໃຫຍ່ໄພສານ. ອານາຈັກໜອງແສໃນລາຊະການຂອງຂຸນບໍລົມມະຫາລາດນີ້, ປະຫວັດສາດຈີນໄດ້ກ່າວໄວ້ວ່າ ມີອານາເຂດກວ້າງໃຫຍ່ໄພສານ, ເຊິ່ງທິດຕາເວັນຕົກສຽງເໜືອຕິດກັບປະເທດຊູລູຟານຕີເບດ, ທິດເໜືອຕິດກັບເມືອງຮຽວເຈົາ, ທິດຕາເວັນອອກສຽງໃຕ້ຕິດກັບປະເທດເກົາຈີ ຫຼື ຫວຽດນາມ, ທິດຕາເວັນອອກຕິດກັບເມືອງຊຸນ ແຂວງກວຍເຈົາຂອງຈີນ, ທິດຕາເວັນຕົກຕິດກັບເມືອງມໍກາທໍ ເມືອງມາຄົດ ປະເທດອິນເດຍ, ທິດໃຕ້ຕິດກັບເມືອງມຸຍວອງ. ອັນນີ້ຄືອານາເຂດຂອງອານາຈັກໜອງແສໃນລາຊະການຂອງຂຸນບໍລົມມະຫາລາດ. ແລະ ສິ່ງໜຶ່ງທີ່ເປັນຫຼັກຖານສຳຄັນທີ່ໄດ້ບົ່ງບອກວ່າອານາຈັກໜອງແສໃນລາຊະການຂຸນບໍລົມມະຫາລາດນີ້ມີອານາເຂດກວ້າງໃຫຍ່ໄພສານ, ນັ້ນກໍຄືມັນໄດ້ສະແດງອອກ ໃນການແຕ່ງຕັ້ງໂອລົດຂອງຂຸນບຸລົມມະຫາລາດນັ້ນ ໄປປົກຄອງບັນດາເມືອງຕ່າງໆ ເຊັ່ນວ່າ ຂຸນລໍໄປປົກຄອງຢູ່ເມືອງຊົວ, ຂຸນຜາຜີລ້ານໄປປົກຄອງຢູ່ເມືອງຫໍໄຕ ສິບສອງປັນນາລື, ຂຸນສາມຈຸສົງໄປປົກຄອງຢູ່ເມືອງຈຸລານີ ຫຼືວ່າອານາມ, ຂຸນໄຊຜົງໄປປົກຄອງຢູ່ເມືອງໂຍນົກ ລ້ານນາ, ຂຸນງົວອິນໄປປົກຄອງຢູ່ເມືອງລ້ານເພຍ ຄືຊາວໄຕອະຍຸດທະຍາ, ຂຸນລົກກົມໄປປົກຄອງຢູ່ເມືອງຫຼາ ຫຼືວ່າເມືອງອິນທະປັດ ຢວນຫົງສາ, ຂຸນເຈັດເຈືອງໄປປົກຄອງຢູ່ເມືອງພວນ ຊຽງຂວາງ. ພາຍຫຼັງຂຸນບຸລົມມະຫາລາດສິ້ນພະຊົນໃນປີ, ຄ.ສ. 750 ຂຸນລໍຜູ້ເປັນລາຊະບຸດກໍໄດ້ຂຶ້ນປົກຄອງເມືອງໜອງແສແທນບິດາ. ໃນປີ, ຄ.ສ. 751 ສັກດິນາຈີນກໍໄດ້ຍົກທັບມາຮຸກຮານອານາຈັກໜອງແສຄັ້ງທີສອງ, ແຕ່ກໍຖືກຊາວລາວໜອງແສທີ່ນຳທັບໂດຍຂຸນລໍຕໍ່ຕ້ານຄືນ ແລະ ສາມາດຂັບໄລ່ທະຫານຈີນອອກຈາກດິນແດນໄດ້. ພາຍຫຼັງສະຫງົບເສິກ ແລະ ປັບປຸງສາຍສຳພັນກັບຈີນແລ້ວ, ພະອົງກໍໄດ້ມອບລາຊະບັນລັງ ຫຼືວ່າມອບລາຊະການບ້ານເມືອງຢູ່ອານາຈັກໜອງແສ ໃຫ້ແກ່ຫຼານຊາຍຊື່ອີເມົາຊິນຂຶ້ນປົກຄອງແທນ. ສ່ວນພະອົງກໍໄດ້ລົງມາປົກຄອງເມືອງກາຫຼົງ ຈົນມາຮອດປີ, ຄ.ສ. 757 ກໍໄດ້ຍ້າຍການປົກຄອງມາຢູ່ເມືອງຊົວ. ສະຫຼຸບລວມແລ້ວ, ອານາຈັກໜອງແສ ຫຼືວ່າເມືອງໜອງແສ ນັບຕັ້ງແຕ່ສະໄໝການປົກຄອງຂອງຂຸນສີນຸໂລ ຂຶ້ນປົກຄອງໃນປີ, ຄ.ສ. 649 ຈົນມາຮອດກະສັດອົງສຸດທ້າຍຂອງອານາຈັກໜອງແສ ຊື່ວ່າຂຸນຝີຟ້າ ທີ່ຂຶ້ນປົກຄອງໃນລະຫວ່າງປີ, ຄ.ສ. 898 ຫາປີ, ຄ.ສ. 903 ຊຶ່ງນັບເປັນເວລາເຖິງ 254 ປີ, ກໍໄດ້ມີກະສັດປົກຄອງສືບຕໍ່ກັນມາເຖິງ 14 ພະອົງ. ຈາກນັ້ນ, ລາຊະວົງລາວອານາຈັກໜອງແສ ກໍໄດ້ມີການປົກຄອງຮ່ວມກັບຄົນຈີນ ແລະ ວັດທະນະທຳຂອງກຸ່ມຄົນລາວ ກໍໄດ້ຖືກເຊື່ອມສານເຂົ້າກັບຮູບແບບການດຳລົງຊີວິດຂອງວັດທະນະທຳຈີນ ໂດຍເປັນໄປຕາມການເວລາ ແລະ ກາຍເປັນວັດທະນະທຳແບບປະສົມປະສານ. ແຕ່ໃນປັດຈຸບັນນີ້ກໍຍັງມີກຸ່ມຄົນທີ່ຍັງຮັກສາຮີດຄອງປະເພນີຂອງຊົນຊາດໄອລາວໄວ້ຢູ່. ມາຮອດປີ ຄ.ສ. 1283 ຄົນຈີນກໍສາມາດຍຶດຄອງອານາຈັກໜອງແສໄດ້ຢ່າງສົມບູນ, ທ່ານຜູ້ຊົມ. ອັນນັ້ນຄືການເລົ່າເລື່ອງລາວກ່ຽວກັບການສ້າງຕັ້ງອານາຈັກໜອງແສ, ເຊິ່ງເປັນນະຄອນລັດຂອງຊົນຊາດໄອລາວທີ່ຢູ່ນອກດິນແດນລາວໃນປັດຈຸບັນ, ໂດຍຫຍໍ້ໆໃຫ້ບັນດາທ່ານຜູ້ຟັງຜູ້ຊົມໄດ້ຮັບຊົມຮັບຟັງນຳກັນເນາະ. ແຕ່ຄັນຈະເລົ່າຍາວກວ່ານີ້ ມັນກໍຕ້ອງໃຊ້ລາຍລະອຽດຫຼາຍ, ເພາະສະນັ້ນ ຂ້າພະເຈົ້າຈຶ່ງໄດ້ຍ້ອນລັດຕັດຕອນເອົາບາງເນື້ອໃນຈິດໃຈທີ່ສຳຄັນມາເລົ່າສູ່ບັນດາທ່ານຟັງ. ສ່ວນວ່າ EP ທີ 5 ຂ້າພະເຈົ້າກໍຈະເລົ່າກ່ຽວກັບປະຫວັດສາດ ແລະ ພົງສາວະດານລາວເຊັ່ນດຽວກັນ. ສ່ວນວ່າຈະແມ່ນເລື່ອງຫຍັງທີ່ຂ້າພະເຈົ້າຈະນຳມາເລົ່າສູ່ບັນດາທ່ານຟັງນັ້ນ, ຄອຍຕິດຕາມຮັບຊົມຮັບຟັງນຳກັນ. ສະບາຍດີ.